ສະຫວັດດີທຸກຄົນຄັບ ວັນນີ້ກໍມາຢູ່ກັບຊ່ອງເດັກນອກບ້ານອີກແລ້ວ. ວັນນີ້ເດັກນອກບ້ານກໍຈະພາທຸກຄົນມາລ້ຽງງົວນະຄັບ ທີ່ບ້ານຂອງເຮົານີ້ເອງ. ກະເສດຕະກອນເຂົາທຳສວນໝາກໂມເນາະ ຕອນນີ້ເຂົາກໍເກັບກູ້ໄປໝົດແລ້ວ. ວັນນີ້ເດັກນອກບ້ານກໍຈະພາທຸກຄົນມາລ້ຽງງົວ ເພາະວ່າໄມ່ມີທີ່ທຳງານເນາະ ຢູ່ບ້ານນອກ ກໍເລີຍເປັນເດັກລ້ຽງງົວຢູ່ກັນໄປ. ມັນກໍສະບາຍຢ່າງໜຶ່ງນະ ທີ່ເຮົາຢູ່ແບບບ້ານໆແບບເນີ້ຍ ສະບາຍມາກ ສະບາຍຈິດໃຈ ເຮົາໄດ້ໃຊ້ຊີວິດແບບອິດສະຫຼະ ສະບາຍໆ. ນີ້ກໍຄືງົວທີ່ຂ້ອຍລ້ຽງເນາະ ມີ 10 ໂຕ. ຕອນນີ້ມັນກຳລັງກິນຫຍ້າຢູ່ເນາະ ກິນແຊບໆເລີຍ. ອາຫານຂອງຄົນທີ່ຮັກເຂົ້າຂ້າງດຽວເນາະ. ສຳລັບໃຜທີ່ມັກຮັກເຂົ້າຂ້າງດຽວເນາະ ກໍຄືອາຫານຊັ້ນສູງເລີຍເນາະ. ຕອນນີ້ກໍຊົມບັນຍາກາດວິວທຳມະຊາດເນາະ. ໂອ້ ບັນຍາກາດດີໆ ຢູ່ບ້ານເຮົາ. ມັນເປັນຊ່ວງທີ່ໜາວເຢັນແດ່ຊ່ວງນີ້ນະ ເພາະວ່າອາກາດມັນຄ່ອນຂ້າງຈະ ອຸນຫະພູມຈະລົດລົງຫຼາຍຊ່ວງນີ້ນະ. ສອງສາມມື້ມານີ້ອາກາດມັນໜາວ ເຮົາກໍມາລ້ຽງງົວ ບໍ່ໄດ້ໄປໃສ ນັ່ງຢູ່ຄົນດຽວເນາະ ສະບາຍໃຈ ໄດ້ມາຢູ່ກັບທຳມະຊາດໄງ. ມາເບິ່ງນ້ອງງົວດຳກັນ ມັນໂຄດໜ້າຮັກເລີຍ ແລ້ວກໍໂຄດຈອມສົນເລີຍນີ້. ງົວແດງນີ້ນ້ອງ ຕົວຫຼາຍນີ້ກະ ມີຫົວສີຂາວນີ້ ເອີ້ນມັນມາ ມັນກໍມາອີກເດ້ ຕົວນີ້ ແຕ່ມັນຂີ້ດື້ດື້ກໍ ມັນຈອມສົນສຸດ ຕົວນີ້ນະ ມັນບໍ່ໃຫ້ເຂົ້າໃກ້ມັນ. ເຮົາກໍພະຍາຍາມເອີ້ນມັນຕະຫຼອດເນາະ ແຕ່ມັນກໍບໍ່ມາເຂົ້າຫາເຮົາເນາະ ເພາະວ່າມັນຂີ້ດື້ແດ່ເນາະ ມັນບໍ່ໃຫ້ເຂົ້າໃກ້ມັນ ມັນຢາກຢ້ານເຮົານີ້. ງົວຕົວນີ້ມັນຂີ້ດື້ ຂີ້ດື້ ເບິ່ງມັນກໍລ້ຽວໄປລ້ຽວມາ ຢາກເຂົ້າກ້ອງ ເບິ່ງມັນກໍບໍ່ມາຫາເຮົາແລ້ວຕອນນີ້ນະ. ແຕ່ເຮົາຍ່າງເຂົ້າໄປຫາມັນ ຍ່າງເຂົ້າໄປ ມັນກະເບິ່ງໜ້າເຮົາ ສົງໄສມັນຢາກຖ່າຍຮູບເຂົ້າກ້ອງນີ້. ນ້ອງງົວດຳນີ້ກໍມາຫາເຮົາເນາະ ຕອນນີ້ເຮົາກໍຊິໄປຖ່າຍຮູບກັບມັນເນາະ. ບາງທີມັນຢາກເຂົ້າກ້ອງ ລອງຫົວໂຕດຳນີ້ກະ ແຕ່ມັນໜ້າຮັກດີເດ້. ນີ້ ຈັບມັນ ໃຫ້ຈັບອີກ ໃຫ້ຖ່າຍຮູບນຳອີກນີ້. ຂີ້ດື້ ຂີ້ດື້ນະ ຕົວນີ້ນະ ມັນບໍ່ໄດ້ໄປໃສເດ້ ມັນມັກຢູ່ນຳຄົນເຮົາ ງົວຕົວນີ້ນະ. ຄຸ້ນໆ ງ່າຍໆ ຈັບກະລິງມັນຫຼິ້ນ ຈັບຫູມັນ ມັນຍັງບໍ່ໄປໃສ. ເຮົາກໍບໍ່ໄດ້ໄປໃສເດ້ ຫຼິ້ນນຳມັນຢູ່ນີ້ແຫຼະ ເພາະມັນໜ້າຮັກດີເນາະ. ຈັບຢືນຂຶ້ນມາ ຊົມບັນຍາກາດ ຊົມວິວອີກຄັ້ງໜຶ່ງ ເພາະວ່ານີ້ມັນອາກາດດີມາກເລີຍ. ເຮົາກໍມານັ່ງຖ່າຍຮູບຫຼິ້ນນຳມັນນີ້ ເຮົາກໍບໍ່ຊ່າງເຮັດຫຍັງເນາະ ມີແຕ່ຖ່າຍຮູບຫຼິ້ນນຳມັນ ໜຶ່ງ ສອງ ສາມ ແຄບຊັນ ລົງເຟສເນາະ ລົງຕິກຕັອກຫຼິ້ນ ລົງຢູທູບ ໃຫ້ຄົນເບິ່ງນຳກັນເນາະ. ເພາະວ່າເຮົາມາລ້ຽງງົວ ມື້ນີ້ມາຖ່າຍຮູບນຳງົວ ມາອັດຄລິບ ລອງເຮັດຄລິບ ຖ່າຍຮູບ ຖ່າຍວິດີໂອລົງນຳງົວນຳຄວາຍ ເບິ່ງວ່າມັນຊິມີຄົນເບິ່ງບໍ່ ວ່າເຮົາໃຊ້ຊີວິດບ້ານໆແບບນີ້. ປົກກະຕິເຮົາກະເຮັດຄລິບບໍ່ຄ່ອຍເກັ່ງ ຖ່າຍວິດີໂອເຮັດນີ້ເຮັດນັ້ນບໍ່ຄ່ອຍດີເນາະ. ເຮົາກະລອງເຮັດເບິ່ງວ່າມັນຊິມີຄົນເບິ່ງບໍ່ ມີຍອດວິວຂຶ້ນບໍ່ ເພາະວ່າເຮົາກະຢາກເປັນຢູທູບເບີຄົນໜຶ່ງເນາະ ແຕ່ມັນກະຍັງເຮັດບໍ່ໄດ້ເນາະ. ເຮົາກະຊິພະຍາຍາມເຮັດໄປ ເຮັດໃຫ້ດີທີ່ສຸດ ບໍ່ວ່າຜົນລັບມັນຊິອອກມາຈັ່ງໃດເນາະ. ຕອນນີ້ເຮົາກະຍ່າງມາເບິ່ງງົວຈຸນີ້ເນາະ ບາງໂຕມັນກະກິນຫຍ້າ ບາງໂຕມັນກະນອນຫຼິ້ນເນາະ. ຕອນນີ້ມັນອາກາດດີແດ່ ບາງໂຕກະຂີ້ຄ້ານກິນຫຍ້າ ນອນສະບາຍໆ ແຕ່ເຮົາກະຍ່າງເລາະໄປ ຢາກເຂົ້າໃກ້ມັນ ແຕ່ມັນກະບໍ່ຢາກໃຫ້ເຂົ້າໃກ້ນະ ບາງໂຕນະ ເພາະວ່າງົວມັນຈະບໍ່ຄ່ອຍຄຸ້ນກັບເຮົາປານໃດນີ້ ມັນແຮ່ນີ້ ເພາະວ່າຫາຊື້ມາໃໝ່ ແຕ່ບາງໂຕມັນກະຄຸ້ນກັບເຮົາແລ້ວ. ມາຕອນນີ້ເຮົາກະຊິຍ່າງໄປຫາງົວດຳໂຕນ້ອຍເມື່ອກີ້ອີກເນາະ ຊິໄປຫຼິ້ນກັບມັນອີກຄັ້ງໜຶ່ງ ເພາະວ່າມັນໃຫ້ຈັບ ມັນສະບາຍແດ່ ມັນຄຸ້ນໆ ໜ້າຮັກ ໜ້າຮັກນີ້ ຈັບຫູມັນ ຖ່າຍຮູບຫຼິ້ນນຳມັນ ມັນກະຍັງບໍ່ໄປໃສເດ້ ຕອນນີ້ນະ. ຕົບຫົວມັນຫຼິ້ນເສີຍ ເພາະວ່າມັນກະຍັງວ່າຫັ້ນແຫຼະ ງົວຄຸ້ນເນາະ ຢາກເຮັດຫຍັງກະໄດ້. ແຕ່ບັນຍາກາດຕອນນີ້ມັນໜາວສຸດເລີຍ ນີ້ເບິ່ງຂົນມັນຟູໝົດ ມັນກະໜາວຄືກັນເດ້ນ້ອງງົວນະ. ຂະໜາດງົວມັນຍັງຮູ້ສຶກໜາວເລີຍເນາະ. ສຳລັບຄົນເຮົາແລ້ວ ກໍຍັງວ່າຫັ້ນແຫຼະ ຖ້າບໍ່ມີຄູ່ກໍແຮ່ງໜາວໄປກວ່ານີ້. ສຳລັບໃຜທີ່ຢູ່ຄົນດຽວເດີ ຕ້ອງຫາເສື້ອໃຫຍ່ໆມາໃສ່ ເພື່ອໃຫ້ຄວາມອົບອຸ່ນຕົວເອງເດີ ເພາະວ່າຄົນບໍ່ມີຄູ່ເນາະ ບໍ່ມີຄົນກອດ ກໍຕ້ອງພະຍາຍາມຫາຄວາມອົບອຸ່ນໃຫ້ຕົວເອງໃຫ້ໄດ້. ບໍ່ຕ້ອງໄປຄິດວ່າ ບໍ່ມີຄູ່ຄືເຂົາແລ້ວ ຊິໃຫ້ຂາດຄວາມອົບອຸ່ນໄປເນາະ ປ່ອຍໃຫ້ຕົວເອງໜາວເກີນໄປບໍ່ໄດ້ເດ້ ເພາະວ່າສຸຂະພາບຂອງເຮົາມັນເປັນສິ່ງທີ່ສຳຄັນ ຕ້ອງພະຍາຍາມຮັກສາໃຫ້ໄດ້ຫຼາຍທີ່ສຸດເນາະ ເພື່ອໃຫ້ສຸຂະພາບຂອງຕົວເອງແຂງແຮງ. ອັນນີ້ສຳລັບໃຜທີ່ກິນເຂົ້າບໍ່ແຊບເນາະ ກິນຢາກະໄດ້ເດີ ແບບນີ້ແຊບໆນີ້ ເບິ່ງນ້ອງງົວກິນນະ ໂຄດແຊບເລີຍ. ສຳລັບໃຜທີ່ຫາເຂົ້າຄັ້ງດຽວນະ ແນະນຳເດີ ແນະນຳເດີ. ອາຫານຊັ້ນດີຂອງຄົນທີ່ໂງຫົວບໍ່ຂຶ້ນເນາະ ແບບນີ້ແຫຼະ. ເຮົາຊິຂໍຈົບຄລິບໄວ້ແຄ່ນີ້ກ່ອນເດີ ພາກຕໍ່ໄປເຂົາຊິດ່າເຮົາເອງ ແນະນຳອາຫານຊັ້ນດີເຂົາ.